ສຸກສັນວັນຄົບຮອບ 3 ປີທີ່ອາອາຍໄດ້ມາຢູ່ກັບບອສນົກ ພົງສະກອນ ແລະ ໄດ້ກ້າວເຂົ້າສູ່ສິນລະປິນໝໍລຳແບບເຕັມຕົວ. ອາອາຍອອກມາໂພສເຄື່ອນໄຫວລາຍຍາວເຕັມໜ້າກະດານ. ອາອາຍໂພສວ່າຈັ່ງໃດ? ມີຄວາມຮູ້ສຶກແນວໃດ? ຄລິບນີ້ຈະພາທຸກຄົນໄປອ່ານກໍແລ້ວກັນ. ສະຫວັດດີ ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ໂດຍສະເພາະ FC ແຟນຄລັບຂອງບອສນ້ອຍອາອາຍ ທີ່ເຝົ້າຕິດຕາມການເຕີບໃຫຍ່ ການພັດທະນາ ການທີ່ນ້ອງອາອາຍຈະປະສົບຜົນສຳເລັດຢູ່ຕະຫຼອດເວລາ ພາຍໃຕ້ການນຳພາຂອງບອສນົກ ພົງສະກອນ ແລະ ບອສນຸ. ຜ່ານມາ 3 ປີ ເດັກນ້ອຍຄົນນີ້ໄດ້ເຕີບໃຫຍ່ແບບມີຄຸນນະພາບ. ລ່າສຸດເມື່ອ 9 ຊົ່ວໂມງ ອາອາຍອອກມາໂພສເຄື່ອນໄຫວ ບອກວ່າ ສຸກສັນວັນຄົບຮອບ 3 ປີທີ່ໜູກ້າວເຂົ້າມາຢູ່ສຽງວິຫົກ. ກ່ອນອື່ນໜູຕ້ອງຂໍຂອບພະຄຸນພໍ່ຈາຍ່ານຸຫຼາຍໆ ວ່າຊັ້ນເດ ທີ່ໄດ້ໃຫ້ໂອກາດໜູມາທຳຕາມຄວາມຝັນຂອງໂຕເອງ. ການໄດ້ຮັບໂອກາດຈາກທ່ານ ໄມ່ໄດ້ເປັນແຄ່ເລື່ອງຂອງງານ ວ່າຊັ້ນເດ ແຕ່ຄືຄວາມເມດຕາ ແລະ ບົດຮຽນຊີວິດທີ່ມີຄ່າທີ່ສຸດ. ຂອບພະຄຸນທີ່ຄອຍເປັນລົມໃຕ້ປີກໃຫ້ໜູບິນໄດ້ສູງຂຶ້ນເລື້ອຍໆ. ໂອກາດທຸກຢ່າງທີ່ໄດ້ມາ ລູກຈະຮັກສາໄວ້ໃຫ້ດີທີ່ສຸດ. ຂອບພະຄຸນທີ່ຍື່ນມືມາຊຸດດຶງ ແລະ ເປີດປະຕູຊີວິດບານໃໝ່ໃຫ້ກັບລູກ. ປາດໂທ້ ຂົນຫົວລຸກເລີຍນີ້. ອາອາຍຄືຄິດໄດ້ວະ? ກັ່ນກອງອອກມາຈາກຫົວໃຈເລີຍໄດ໋ທ່ານຜູ້ຊົມເອີຍ. ໂອ້ໂຫເນາະ ຖືວ່າສຸດຍອດເລີຍ. ຄວາມເມດຕາຂອງທ່ານຍິ່ງໃຫຍ່ເກີນກວ່າຄຳວ່າຂອບຄຸນໃດໆ. ໜູສັນຍາວ່າຈະຕັ້ງໃຈເປັນຄົນດີ ແລະ ສ້າງຄວາມພາກພູມໃຈໃຫ້ກັບທຸກໆຄົນ. ໜູຂໍຂອບພະຄຸນປ້າໄທ ຍ່າຫອຍ ຍ່າແຕງ ປູ່ໄທ ຍ່າຫອຍ ຍ່າແຕງ ອາມາຍ ອາເທບ ພີ່ລີໂອ ປ້າອອຍ ຊັ້ນດອກ. ຂອບພະຄຸນທີ່ໂອບກອດໜູດ້ວຍຄວາມອົບອຸ່ນຂອງຄອບຄົວນີ້. ໄມ່ເຄີຍຮູ້ສຶກເລີຍວ່າຕົນເອງເປັນຄົນອື່ນ. ທຸກຄວາມຮັກ ແລະ ການດູແລມີຄວາມໝາຍກັບຊີວິດໜູຈິງໆ ວ່າຊັ້ນເດ. ຍັງບໍ່ໝົດເດ້ທຸກຄົນນີ້ ຫາກໍໄດ້ເຄິ່ງດຽວເດ້. ແລະ ໜູຂອບພະຄຸນພີ່ໆ ແມ່ໆ ພໍ່ໆ ປ້າໆ ລຸງໆ ຍ່າໆ ໃນວົງສຽງວິຫົກທຸກໆຄົນທີ່ຮັກ ແລະ ເອັນດູໜູ, ສອນໜູໃນທຸກໆເລື່ອງ, ບໍ່ວ່າຈະເປັນການຮ້ອງການລຳ ແລະ ແນະນຳແຕ່ສິ່ງດີໆໃຫ້ໜູ. ຂອບຄຸນທີ່ດູແລໜູ ວ່າຊັ້ນ. ແລະ ໜູຂໍຂອບຄຸນພໍ່ໆ ແມ່ໆ FC ແຟນຄລັບ, ບໍ່ຮູ້ຈະສັນຫາຄຳໃດມາເວົ້າຄຳວ່າຂອບຄຸນເຖິງຈະເທົ່າກັບຄວາມໜ້າຮັກ ແລະ ຄວາມເມດຕາທີ່ທຸກຄົນມີໃຫ້. ທັງເລື່ອງມາໄລ ຄອຍຄ້ອງໃຫ້ເປັນກຳລັງໃຈ ແລະ ຂອບຄຸນຊຸດສວຍໆ ທີ່ປ້າໆ ແມ່ໆ ແລະ ທີມບ້ານຮັກ ແລະ ແມ່ຮັກຕ່າງປະເທດ ໃຫ້ໄດ້ໃສ່ຂຶ້ນເວທີໄດ້ຢ່າງພາກພູມໃຈ, ລວມເຖິງເລື່ອງເລັກໆ ນ້ອຍໆ ອື່ນໆ ໂອ້ ຍາວອີ່ຫຼີ ທີ່ຄອຍຊັບພອດຢູ່ເບື້ອງຫຼັງສະເໝີ. ຄວາມໃສ່ໃຈຂອງທຸກຄົນປຽບສະເໝືອນພະລັງທີ່ຄອຍຂັບເຄື່ອນໃຫ້ໜູມີແຮງກ້າວເດີນຕໍ່ໄປໃນທຸກໆວັນ. ຂອບຄຸນທີ່ຄອຍເປັນເບື້ອງຫຼັງທີ່ແສນອົບອຸ່ນ ແລະ ຄອຍໂອບກອດເດັກນ້ອຍຄົນນີ້ໄວ້ດ້ວຍຄວາມຮັກສະເໝີມາ. ຈະຮັກສາຄວາມຮູ້ສຶກດີໆ ແລະ ຄວາມຮັກຂອງທຸກຄົນໄວ້ໃນໃຈຕະຫຼອດ. ຢູ່ເປັນຄວາມສຸກ ແລະ ດູແລກັນແບບນີ້ນານໆນະຄະ. ໜູຈະໄມ່ມີວັນລືມພະຄຸນທຸກໆທ່ານ. ອາອາຍ ສະກຸນນະພອນ ພ້ອມລົງຮູບນີ້. ມື້ທຳອິດທີ່ບອສນົກ ພົງສະກອນ ໄປຮັບເອົາ ແລະ ກະມື້ຕໍ່ໆມາ ຫຼັງຈາກກະແສອາອາຍຮືຮາຂຶ້ນມາ ບອສນົກ ບອສນຸ ກໍມາຖ່າຍຮູບໂຕນີ້ເກາະກັບລູກສາວອາອາຍ. ທ່ານຜູ້ຊົມ FC ແຟນຄລັບ, ເດັກນ້ອຍອາຍຸ 13 ປີ ຄວາມຄິດຄວາມອ່ານສາມາດຂຽນອອກມາໄດ້ຂະໜາດນີ້. ແມ້ກະທັ່ງໂຕເຮົານີ້ນະ ຄົນທີ່ເກັ່ງການເວົ້າການວ່າ ຍັງອ່ານແລ້ວຍັງຮູ້ສຶກວ່າ ອາອາຍຄືເກັ່ງແທ້. ໃຫ້ເຮົາໄປກັ່ນກອງຄຳມ່ວນໆ ໄພເລາະສະເໜາະຫູ ອອກມາຈາກກົ້ນບຶ້ງຫົວໃຈ ເພື່ອຂອບອົກຂອບໃຈແຟນໆໄດ້ຂະໜາດນີ້ ຄືຂ້ອຍກໍຄົງຈະເຮັດບໍ່ໄດ້ຂະໜາດນີ້. ເວົ້າຕາມຊື່ວ່າຂ້ອຍກໍເຮັດບໍ່ໄດ້. ຄືອາອາຍນີ້ຄືເໜືອຈິນຕະນາການຂອງເຈບ່າວລາວຫຼາຍທີ່ສຸດ. ບໍ່ຄິດບໍ່ຝັນວ່າອາອາຍໃນໄວ 13 ປີ ຈະສາມາດສັນຫາຄຳເຫຼົ່ານີ້ອອກມາໂພສໄດ້. ນີ້ຄືເດັກມະຫັດສະຈັນອີ່ຫຼີ. ນີ້ຄືເດັກນ້ອຍມະຫັດສະຈັນ. ທຸກຄົນກໍຄົງຈະໄດ້ອ່ານແລ້ວແຫຼະ ເພາະວ່າອາອາຍອອກມາໂພສຕັ້ງແຕ່ 9 ຊົ່ວໂມງ. ເຮົາອ່ານແລ້ວເຮົາເຫັນເລີຍວ່າ ເຮົາຮູ້ເລີຍວ່າ ຄົນຄົນນີ້ນິໄສເປັນແນວໃດເນາະ, ນິໄສເປັນແນວໃດ. ຄືອາອາຍນີ້ຄືສຸດຍອດຫຼາຍ. ຜູ້ໃດໄດ້ໄປ ຜູ້ນັ້ນສ່ຳກັບໄດ້ເພັດເມັດງາມ. ຄົນນັ້ນຄືໄດ້ຂຸມສົມບັດ. ບອດນົກ ບອດນຸກໍເລີຍ ທີ່ຜ່ານມາຫຼັງໆນີ້ບອກວ່າດີອົກດີໃຈ ດີໃຈແຮງວ່າຖ້າຕົນເອງຈາກໄປ ຈະມີຄົນສານຕໍ່ວົງສຽງວິຫົກແລ້ວ, ນັ້ນກໍຄືອາອາຍນ້ອຍ ສະກຸນນະພອນ. ເປັນຫຍັງເຂົາຈຶ່ງໝັ້ນໃຈ? ໝັ້ນໃຈແທ້ ເພາະວ່າເຂົາດູແລເບິ່ງແຍງປະຄົບປະຫງົມມາຊ່ວງ 2-3 ປີນີ້. ນິໄສອາອາຍເປັນແນວໃດ? ສອງບອດນີ້ສະແກນເບິ່ງໝົດແລ້ວ, ອາອາຍຜ່ານໝົດທຸກຢ່າງແລ້ວ. ເພາະສະນັ້ນເໝາະສົມທີ່ສຸດທີ່ຈະເປັນຜູ້ບໍລິຫານ ແລະ ຫົວໜ້າວົງຄົນຕໍ່ໄປໃນອະນາຄົດຂອງວົງສຽງວິຫົກນັ້ນເອງ ທ່ານຜູ້ຊົມເນາະ. ເອົ້າ ອັນນີ້ເລື່ອງລາວຂອງນ້ອງອາອາຍ ວັນຄົບຮອບ 3 ປີ ກໍໄດ້ນຳມາສະເໜີພຽງແຕ່ສ່ຳນີ້ກໍແລ້ວກັນເດີ. ຂໍໃຫ້ແຟນໆວົງສຽງວິຫົກ ນົກ ພົງສະກອນ ແລ້ວກໍແຟນໆຂອງບອດນ້ອຍອາອາຍ ກໍຝາກທຸກຄົນກົດໄລ ກົດແຊເນາະ ກົດຕິດຕາມ, ທີ່ສຳຄັນຢ່າກົດຂ້າມໂຄສະນາ, ເບິ່ງໃຫ້ແດ່ຈັກເລັກຈັກນ້ອຍກໍຍັງດີນະ ທ່ານຜູ້ຊົມ MC ແຟນຄລັບເນາະ. ສິນລະປິນຈະໂດ່ງຈະດັງໄດ້ ຖ້າບໍ່ມີໃຜຊຸກຍູ້ຜັກດັນ ສິນລະປິນນັ້ນກໍຄົງຈະບໍ່ປະສົບຜົນສຳເລັດ. ຖ້າຫາກວ່າຜູ້ໃດມັກ ຜູ້ໃດຮັກອາອາຍ ກໍພາກັນສະໜັບສະໜູນຕໍ່ ເພາະວ່າຄວາມໂດ່ງຄວາມດັງ ຄວາມປ້ຽງຄວາມປັງຂອງນ້ອງຍັງບໍ່ທັນອອກເຕັມທີ່. ຖ້າຫາກວ່າວັນນີ້ພວກເຮົາຮ່ວມແຮງຮ່ວມໃຈກັນຜັກດັນ ແລະ ສະໜັບສະໜູນ ໃນວັນໜ້າ ອາອາຍກໍຄົງຈະໄດ້ໄປຢືນຢູ່ຈຸດທີ່ສູງສຸດກວ່ານີ້ເນາະ, ໄດ້ໄປທຳຕາມຝັນ ໃຫ້ສົມກັບພໍ່ນົກບອດນຸ ເປັນຄົນທີ່ຕັ້ງໃຈຝຶກຝົນຫຼໍ່ຫຼອມ ຫຼອມຂຶ້ນມາຈາກສອງມືເນາະ ທັງສອງທ່ານ ຈົນເຮັດໃຫ້ອາອາຍມີວັນນີ້ນັ້ນເອງ. ເອົ້າ ທ່ານຜູ້ຊົມ ບໍ່ເວົ້າຫຼາຍໃຫຍ່ຫ່າງ ຂໍກ່າວຄຳວ່າສະບາຍດີ.